ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ຄຸ້ມສະຫວັນ ຮັບໜ້າທີ່ດຳເນີນລາຍການ. ຮຽນຈົບແລ້ວເຂົ້າສູ່ໂໝດຂອງການເຮັດວຽກເຕັມໂຕ, ນັກສຶກສາຫຼາຍຄົນກໍຈະມີສະພາບແວດລ້ອມທີ່ດີ, ພ້ອມເຂົ້າສູ່ການຮຽນຮູ້ ແລະ ການພັດທະນາຕົນເອງ. ແຕ່ກໍຍັງມີອີກຫຼາຍໆຄົນເນາະທີ່ພົບບັນຫາ, ເຊິ່ງຖືເປັນເລື່ອງປົກກະຕິທີ່ເຮົາພົບໃນການເຮັດວຽກ. ໜຶ່ງ, ພົບບັນຫາວ່າຕົວເອງຂາດຄວາມພ້ອມໃນການເຮັດວຽກ. ນັກສຶກສາຈົບໃໝ່ອາດຈະບໍ່ເຄີຍເຮັດວຽກໃນອົງກອນມາກ່ອນ, ບໍ່ເຄີຍຝຶກງານ. ບາງຄັ້ງອົງກອນທີ່ເຮົາໄປຝຶກງານກັບອົງກອນທີ່ເຮົາເຮັດວຽກໃນປັດຈຸບັນ ອາດຈະບໍ່ຄືກັນເລີຍ. ໃນມື້ທີ່ເຮົາໄດ້ເງິນເດືອນຫັ້ນແຫຼະ ເປັນມື້ທີ່ເຮົາເຂົ້າສູ່ການເຮັດວຽກຢ່າງເຕັມໂຕ. ເຮົາຕ້ອງບອກກັບຕົວເອງວ່າເຮົານີ້ເປັນຜູ້ໃຫຍ່ແລ້ວ, ບໍ່ແມ່ນເດັກນ້ອຍ, ຕ້ອງມີຄວາມຮັບຜິດຊອບເນາະ. ວຽກທີ່ໄດ້ຮັບເປົ້າໝາຍ ຕ້ອງເຮັດໃຫ້ເຕັມຄວາມສາມາດ. ພິສູດໃຫ້ຫົວໜ້າເຫັນເລີຍວ່າເຮົານີ້ມີຄວາມສາມາດ ແລະ ຈະຜ່ານຊ່ວງໂປຣໂມຊັນ ຫຼືວ່າຊ່ວງທົດລອງວຽກນີ້ໄປໄດ້. ສອງ, ຮູ້ສຶກວ່າຕົວເອງຂາດຄວາມຊຳນານງານ. ຜ່ານການຄັດເລືອກມາຫຼາຍດ້ານແລ້ວ, ແຕ່ພໍມາປະຕິບັດຕົວຈິງ, ເອົ້າ, ພົບວ່າບັນຫາທີ່ຕົວເອງຮຽນກັບສິ່ງທີ່ຕົວເອງເຮັດວຽກກັບບໍ່ຄືກັນ. ເຮົາຈຶ່ງຮູ້ສຶກວ່າບໍ່ຖະໜັດ, ວຽກທີ່ເຮັດຢູ່ນີ້ຍາກເກີນໄປ. ຖ້າເຮົາພົບອຸປະສັກນີ້ຢູ່, ຫ້າມທໍ້ເລີຍ, ໃຫ້ລອງຝຶກພັດທະນາຕົນເອງເນາະ, ແລ້ວເຮົາຈະຮູ້ສຶກວ່າເຮົານີ້ຈະສາມາດເຮັດໃຫ້ມັນໄດ້ດີກວ່າເກົ່າ. ສາມ, ບໍ່ກ້າຕັດສິນໃຈເລີຍ. ສະພາບແວດລ້ອມໃນການເຮັດວຽກ ມີຫຼາຍຢ່າງເນາະທີ່ເຮົາບໍ່ກ້າຕັດສິນໃຈ, ຖ້າຟັງຄຳສັ່ງແຕ່ຫົວໜ້າຢ່າງດຽວ, ຈົນບາງຄັ້ງເລື່ອງນ້ອຍໆກໍຍັງຖ້າຫົວໜ້າຕັດສິນໃຈຢູ່. ຖ້າເປັນແບບນີ້ເນາະ, ຂັ້ນທຳອິດຄືເຮົາຕ້ອງຖາມຫົວໜ້າກ່ອນວ່າ ວຽກແບບນີ້ເຮົາສາມາດຕັດສິນໃຈເອງໄດ້ບໍ່? ເມື່ອພົບບັນຫານີ້ເນາະ, ໃຫ້ເຮົາຄິດຫາທາງອອກໄວ້ສະເໝີ. ເຖິງອາດຈະຖືກເບິ່ງວ່າເຮົາເປັນຄົນຄິດຫຼາຍ, ແຕ່ກໍຍັງດີກວ່າຖ້າພົບບັນຫາແລ້ວຫາທາງອອກບໍ່ໄດ້ ຫຼື ຫາທາງແກ້ບໍ່ໄດ້ເດີ້. ສີ່, ປັບໂຕບໍ່ໄດ້ເລີຍ. ແນ່ນອນວ່າສະພາບແວດລ້ອມຢູ່ບ່ອນເຮັດວຽກທີ່ພົບກັບທຸກມື້ນີ້ ອາດຈະບໍ່ຄືໃນຕອນທີ່ເຮົາໃຊ້ຊີວິດປະຈຳວັນຕອນທີ່ຮຽນຢູ່, ຈຶ່ງເຮັດໃຫ້ເກີດອາການໝົດກຳລັງໃຈ. ແຕ່ເຮົາຕ້ອງຄິດກ່ອນສະເໝີເນາະວ່າ ໃນທຸກໆອົງກອນຈະມີບັນຫາເຫຼົ່ານີ້ເກີດຂຶ້ນ. ຖ້າເຮົານີ້ພ້ອມທີ່ຈະຮຽນຮູ້ ແລະ ປັບໂຕ, ລອງປັບໂຕໃນຫຼາຍໆດ້ານ ເຊັ່ນ ມະນຸດສຳພັນເນາະ. ເຮົາຕ້ອງຄິດວ່າເຮົານີ້ບໍ່ໄດ້ເຮັດວຽກຄົນດຽວໃດ໋, ບໍ່ໄດ້ຢູ່ຄົນດຽວ. ຄິດໃນແງ່ດີ, ຖ້າເຮົານີ້ຮູ້ຈັກເຂົ້າຫາຄົນອື່ນ ແລະ ເມື່ອຕ້ອງການຄວາມຊ່ວຍເຫຼືອຊີ້ນະ, ຄິດວ່າຄົນໃນອົງກອນນີ້ ເຂົາເຈົ້າບໍ່ມີທາງປະຕິເສດເຮົາດອກ. ຂໍ້ຫ້າ ຂໍ້ສຸດທ້າຍ, ໂຕນີ້ນີ້ມັກພົບບັນຫາຫຼາຍ ຄືຂາດກຳລັງໃຈ. ເວລາທີ່ເຮົາໄປເຮັດວຽກ, ບາງເທື່ອອາດຈະຮູ້ສຶກວ່າວຽກນີ້ຍາກ, ຮູ້ສຶກທໍ້ແທ້ ແລະ ໝົດກຳລັງໃຈ, ຈົນຄິດວ່າ ໂອ້ຍ ບໍ່ສາມາດເຮັດວຽກໄດ້ແລ້ວ ຫຼືວ່າບໍ່ສາມາດເຮັດວຽກຕາມທີ່ຫົວໜ້າບອກ. ຫາກຄວາມຮູ້ສຶກເຫຼົ່ານີ້ເກີດຂຶ້ນ, ຄວນຈະເຕີມຄວາມໝັ້ນໃຈໃຫ້ຕົວເອງດຽວນີ້ເລີຍ. ຈີນາຄິດວ່າຫົວໜ້ານີ້ຄືຊິບໍ່ຝາກວຽກໃຫ້ເຮົາດອກ, ຖ້າຄິດວ່າເຮົາເຮັດວຽກນີ້ບໍ່ໄດ້. ດັ່ງນັ້ນ, ໃນເມື່ອຫົວໜ້ານີ້ໃຫ້ຄວາມໝັ້ນໃຈກັບໂຕເຮົາແລ້ວ, ເປັນຫຍັງເຮົາຈຶ່ງບໍ່ໝັ້ນໃຈໃນຕົວເອງແມ່ນບໍ່? ຂໍທວນອີກຮອບໜຶ່ງເນາະ ເພື່ອບໍ່ໃຫ້ເປັນການລືມ. ຂໍ້ໜຶ່ງຄື ເມື່ອເຮົາຂາດຄວາມພ້ອມໃນການເຮັດວຽກ, ເຮົາຄວນຄິດສະເໝີວ່າເຮົານີ້ບໍ່ແມ່ນເດັກນ້ອຍ, ເຮົາເປັນຜູ້ໃຫຍ່ແລ້ວ, ຕ້ອງມີຄວາມຮັບຜິດຊອບ. ສອງ, ຂາດຄວາມຊຳນານ. ຖ້າຂາດຄວາມຊຳນານແລ້ວ, ເຮົາຕ້ອງຮູ້ຈັກການຮຽນຮູ້ເນາະ, ຄ່ອຍໆພັດທະນາຕົນເອງ. ສາມ, ບໍ່ກ້າຕັດສິນໃຈ. ເຮົາຕ້ອງໄຈ້ແຍກກ່ອນວ່າ ວຽກໃດທີ່ເຮົາສາມາດຕັດສິນໃຈໄດ້ ແລະ ວຽກໃດສາມາດຖ້າຫົວໜ້າຕັດສິນໃຈ. ຂໍ້ສີ່ ປັບໂຕບໍ່ໄດ້. ເຮົາຕ້ອງຮູ້ຈັກປັບໂຕຢູ່ສະເໝີ, ເຊັ່ນ ມະນຸດສຳພັນຕ່າງໆ. ຂໍ້ຫ້າ ຂາດກຳລັງໃຈ. ຖ້າຫົວໜ້າຝາກວຽກກັບເຮົາ, ເຮົາຕ້ອງຄິດວ່າເຮົາເຮັດວຽກນີ້ໄດ້, ແລ້ວເປັນຫຍັງເຮົາຄືບໍ່ໝັ້ນໃຈໃນຕົວເອງແມ່ນບໍ່? ຫຼືໃຜເນາະທີ່ຕ້ອງການສະໝັກວຽກ ຫຼືຝາກ CV ສາມາດເຂົ້າໄປໄດ້ທີ່ເວັບໄຊ 108.job ໄດ້ ຫຼືໃຜທີ່ສົນໃຈວຽກເສີມ ເຮົາຍັງມີເວັບໄຊ ແລະ ແອັບ Jobjibjib ສະໝັກງ່າຍສຳລັບວຽກພາດທາມ, ວຽກເສີມ, ມີທັງແບບເຕັມ ແລະ ບໍ່ເຕັມເວລາ. ຂອບໃຈຜູ້ຟັງເນາະທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນດາ ພົມສະຫວັນ ໄດ້ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108.job ແລະ ເຟສບຸກ 108.job. ມື້ນີ້ຈິນດາຂໍຕົວລາໄປກ່ອນເດີ້. ສະບາຍດີ.